ຢ້ານແຕ່ນ້ອງພັດເປັນຄືນ້ອງຢຳ. ບໍ່. ເຈົ້າຄິດຈັ່ງໃດ? ຫຼາຍຄົນກໍຢ້ານເດ້ເນາະ. ນ້ອງຢຳຫັ້ນ ບໍ່ຢຳ. ແລ້ວຈັ່ງໃດ ນ້ອງຢຳກັບເຈົ້າກໍເປັນໝູ່ກັນຢູ່ບໍ່? ບໍ່. ໂອ້. ໂດຍ. ເຂົາກໍຢ້ານເປັນ ຢ້ານເຈົ້າເປັນຄືນ້ອງຢຳ. ໂອ້ຍ ຖ້າໄດ້ແຮ່ງຢາກໄດ້ແລ້ວເນາະ. ບໍ່ມີໃຜດອກວ່າຢາກເປັນແບບນີ້. ຖ້າໄດ້ກໍຊິເອົາເນາະ. ໂດຍ. ໂດຍ. ບໍ່ແນ່ ແຕ່ບຸນ ແຮ່ງຢາກສະບາຍແລ້ວເຮົາກໍ ແຕ່ ແຮ່ງຢາກມີເຮືອນເປັນຂອງເຈົ້າຂອງເນາະ. ໂດຍ. ບໍ່ ກະບໍ່ແມ່ນວ່າຊັ້ນດອກ ຢ້ານວ່ານ້ອງຫຼິ້ນຄືນ້ອງຢຳ ກໍບໍ່ຮູ້ວ່ານ້ອງຢຳຫຼິ້ນດອກ ແຕ່ວ່າກໍຢ້ານເປັນຄືແບບນັ້ນນະ. ໂດຍ. ທີ່ເພິ່ນໃຫ້ມາກໍຢ້ານໄປເຮັດຄືນ້ອງຢຳ ເພິ່ນກໍຢ້ານ ເພາະວ່າພໍ່ແມ່ພີ່ນ້ອງເພິ່ນກໍຕ້ອງເບິ່ງຫຼາຍໆ ອ້ອມຫຼາຍໆດ້ານກ່ອນເດ້. ໂດຍ. ເພິ່ນກໍຢ້ານຄືກັນເນາະ ຄັນບໍ່ເປັນກໍດີ ດີແລ້ວທີ່ຄິດຢາກໄດ້ຢາກມີ ເພາະວ່າເຮົາເລີ່ມອາຍຸຫຼາຍຂຶ້ນເດ້ນ້ອງເດ້. ໂດຍ. ບາງຄົນກໍສົງໄສວ່າ ເຈົ້ານອນໃນນີ້ອີ່ຫຼີບໍ່ ເຂົາວ່າ. ບໍ່ຮູ້ຄືກັນເດ້ ພໍ່ແມ່ພີ່ນ້ອງ ຈັກວ່າເພິ່ນນອນນີ້ ຫຼືເພິ່ນນອນໝ່ອງອື່ນ ກໍພໍ່ແມ່ພີ່ນ້ອງກໍເບິ່ງເອົານະ. ຄືຊິນອນນີ້ດອກ ຕ່າງແຕ່ວ່ານ້ອງເພິ່ນບໍ່ໄດ້ສັ່ນອັນນີ້ອອກຊື່ໆເນາະ. ມື້ໜ້າມື້ໃນຖ້າ ແບບວ່າມັນບໍ່ງາມແລ້ວກໍເລີຍປະໄວ້ຊະ. ຂອບໃຈຫຼາຍໆເດີນ້ອງເດີ. ໂດຍ. ເສຍແຕ່ວ່ານ້ອງຍັງບໍ່ສູ້ກ້ອງ ພໍ່ແມ່ພີ່ນ້ອງ. ເພິ່ນບໍ່ຢາກສູ້ກ້ອງ ເພິ່ນຢາກແນມໄປທາງອື່ນເນາະ. ມື້ໜ້າມື້ໃນ ຖ້າອ້າຍລາວເພິ່ນຖ່າຍກະແນມກ້ອງໃຫ້ເພິ່ນແດ່ເດີ. ເພິ່ນຢາກໃຫ້ເບິ່ງນີ້ແຫຼະ ເບິ່ງແບບນີ້ແຫຼະ ຍາມເວົ້າກັບເພິ່ນໃຫ້ເບິ່ງກ້ອງ ເບິ່ງກ້ອງອ້າຍລາວ ບໍ່ເບິ່ງກ້ອງຂ້ອຍກໍໄດ້ດອກ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ພີ່ນ້ອງລຸງປ້າ. ຈັ່ງໃດກໍຂອບມົກຂອບໃຈຂອບພະຄຸນພໍ່ແມ່ລຸງປ້າທີ່ກົດໄລ ກົດແຊ ກົດຕິດຕາມ ແລະ ຄອມເມັນໃຫ້ກຳລັງໃຈມາໂດຍຕະຫຼອດ. ມື້ນີ້ບ່າວນົງມາຫານ້ອງພັດຄືເກົ່າເນາະ ເຊິ່ງກະ ບ່າວພອນເພິ່ນກະໄດ້ມາຫານ້ອງພັດ ກະໄດ້ມີການຢຽວຢາເບື້ອງຕົ້ນ ພໍ່ແມ່ພີ່ນ້ອງ ກະມີການຊື້ ເອົາເງິນໃຫ້ເພື່ອໄປສັກຢາ ຫຼື ສີດຢານັ້ນແຫຼະ ພໍ່ແມ່ພີ່ນ້ອງ. ເພາະວ່ານ້ອງເພິ່ນບໍ່ສະບາຍໃນຊ່ວງໜຶ່ງ ເພິ່ນບໍ່ສະບາຍເປັນໄຂ້ ໄດ້ຍິນວ່າເປັນໄຂ້ ບ່າວນົງກໍບໍ່ໄດ້ມາດົນ. ແລ້ວບັດນີ້ມາມື້ນີ້ເຫັນເພິ່ນມາທຳງານປົກກະຕິ ເພິ່ນຄືຊິດີໄຂ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນຄືຊິດີໄຂ້ແລ້ວ. ໂອ້ ໂທ້ໆໆ ເນາະ. ໂອ້ ລວດຜູ້ໃດອັນນີ້ ພໍ່ແມ່ພີ່ນ້ອງ? ລວດນ້ອງພັດບໍ່ນີ້? ໂອ້ ຢູ່ກະເປົານີ້ລະ. ລວດໃຜນີ້? ລວດເຈົ້າບໍ່? ເຂົາວ່າຊິໄປ ຂ້ອຍຫາລວດຢູ່ໃສ ລວດບໍ່ເຫັນ. ອໍ ຢ່າວ່າຂ້ອຍເອົາເດີ. ບໍ່ ກຳລັງຊິເກັບໃຫ້ວ່າຂອງຜູ້ໃດເດີ. ໄດ້ຊະ. ຊິໄປຜູກຫຍັງແຫຼະ? ຊິໄປເຮັດ ເຮັດຄານ ເຮັດຫຍັງເກາະ? ເທຄານເຮືອນນີ້ນະ ຜູກເຫຼັກ. ໂອ້ ຊິເທຄານເຮືອນ. ເອົ້າ ເຮືອນນ້ອງພັດນີ້ບໍ່ ຫຼືເຮືອນຜູ້ໃດ? ເຮືອນຂ້ອຍເອງ. ບໍ່? ເອົ້າ ຄິດວ່າເຮືອນນ້ອງພັດ ບໍ່ແມ່ນຊັ້ນເນາະ. ໂອ້ ໂດຍໆໆ ບໍ່ແມ່ນຊັ້ນເນາະ. ບັງເອີນຫຍັງວ່າບ່າວນົງຍ່າງເຂົ້າມາຄິດ ເພິ່ນລືມແລ້ວ ເພິ່ນວຽກຫຼາຍ ເພິ່ນເນາະ ທຳມະດາ ແລ່ນໜ້າແລ່ນຫຼັງ. ເພິ່ນເນາະ ໂອເຄ ໄປຖາມນ້ອງເພິ່ນ ເປັນຈັ່ງໃດ ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີຄືເກົ່າບໍ່? ຊິມາຖາມການຢູ່ການກິນ ເປັນໄຂ້ດີແລ້ວບໍ່? ໄດ້ຍິນວ່າບໍ່ສະບາຍຫຼາຍມື້. ໂອ້ ບ່ອນນອນນີ້ຄືບໍ່ປັດບໍ່ກວາດແທ້. ໂດຍ ສະບາຍດີ. ໂດຍ ສະບາຍດີເນາະ ສະບາຍດີເນາະ ຕອນແລງ. ປາໂຕ ສາດນີ້ບໍ່ຮື ບໍ່ຮືສະຫຼັ່ນ ໄດ້ມາຂາມອອກນີ້ບໍ່? ມັນຫົກ. ມັນຫົກເດ້. ເນາະ ເປັນຈັ່ງໃດ ໄຂ້ດີແລ້ວບໍ່? ໂດຍ. ໜ້າຕາແຈ່ມໃສຂຶ້ນ ພໍ່ແມ່ພີ່ນ້ອງ. ໂດຍ. ສະແດງວ່າໄດ້ໄປສັກຢາສີດຢາບໍ່? ໂດຍ. ໂອ້ ໄດ້ໄປ ສັກຢາໝົດສີ່ເຂັມ. ສີ່ເຂັມ. ໂດຍ. ດີເລີຍ ຊ່ວງເລີຍບໍ່ ສີ່ເຂັມ? ກະໄຄແດ່. ອໍ ສັກມື້ໃດ? ແຕ່ມື້ວານມື້ຊືນພຸ້ນ. ໂອ້ ໂດຍ ສະແດງວ່າເພິ່ນດີໄຄແດ່ຊັ້ນເນາະ ໄຄກວ່າເກົ່າແລ້ວ ພໍ່ແມ່ພີ່ນ້ອງ. ເອົ້າ ເມື່ອກີ້ເຫັນວ່າເຮືອນຫຼັງນີ້ບໍ່ແມ່ນເຮືອນຫຼັງຂອງເຈົ້າຕິຊະ? ໃຊ່. ເຫັນເອື້ອຍເພິ່ນວ່າ ເສົາຕັ້ງເທເລີນີ້ບໍ່ແມ່ນຂອງເຈົ້າ ບໍ່ແມ່ນຂອງແມ່ເຈົ້າບໍ່? ເສົານີ້ຂອງແມ່ຂ້ອຍ ເສົານີ້. ໂອ້ ຂອງແມ່ເຈົ້າ ແລ້ວເພິ່ນຄືວ່າມີແຕ່ເສົາບໍ່ ຂອງແມ່ເຈົ້າ ຫຼືຈັ່ງໃດ? ເອົາ ຈັ່ງໃດກັນແນ່ ແຟນພີ່ນ້ອງ ບ່າວນົງກໍຊິເລີ່ມສົງໄສ ເຫັນນ້ອງເພິ່ນ ຜູ້ໃດອັນນັ້ນກະ ຜູ້ເອົາລວດມາຂີ່ນີ້? ນ້າສາວ. ນ້າສາວ. ໂດຍ. ນ້ອງຂອງແມ່ບໍ່? ນ້ອງຂອງ ນ້າສາວ. ໂອ້ ເປັນນ້າສາວເນາະ. ເຫັນວ່າເພິ່ນຊິເທຄານເຮືອນນີ້ບໍ່? ໂດຍ. ເຮືອນເພິ່ນຢູ່ນອກພຸ້ນ. ໂອ້ ເພິ່ນຊິເທເສົາເຮືອນ ເພິ່ນຊີ້ວ່າເທຄານໂຕນີ້ ເທຄານແບບນີ້ ແຕ່ບໍ່ແມ່ນເຮືອນຫຼັງນີ້. ໂດຍ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວເນາະ. ຂໍໂທດຫຼາຍໆ ພໍ່ແມ່ພີ່ນ້ອງ ເຂົ້າໃຈຜິດ ເຫັນເພິ່ນຊີ້ວ່າເທຄານເຮືອນ ສະແດງວ່າເຮືອນເພິ່ນຢູ່ທາງນອກພຸ້ນ. ໂອ້ ໂດຍ ເນາະ ນ້າສາວເພິ່ນ ພໍ່ແມ່ພີ່ນ້ອງ ເພິ່ນກຳລັງຊິເຮັດເຮືອນໃໝ່ບໍ່? ໂດຍ. ເຮືອນໃຫຍ່ບໍ່? ສອງຫ້ອງນີ້ແຫຼະ. ສອງຫ້ອງ ອໍ ຖືວ່າໃຫຍ່ຢູ່ ພໍ່ແມ່ພີ່ນ້ອງ. ໃຄຢູ່ເນາະ ເພິ່ນມີເສົາຫຼັກ ມີຄອບຄົວດີເນາະ. ໂດຍ. ມີຜົວມີເມຍຊ່ອຍກັນບໍ່? ໂດຍ. ໃຄຢູ່ ກໍຄືນ້ອງພັດຕ້ອງຢູ່ຜູ້ດຽວ ກິນຜູ້ດຽວ. ແຕ່ບາງຄົນກໍຢ້ານແຕ່ນ້ອງພັດເປັນຄືນ້ອງຢຳ. ບໍ່. ເຈົ້າຄິດຈັ່ງໃດ? ຫຼາຍຄົນກໍຢ້ານເດ້ເນາະ. ນ້ອງຢຳຫັ້ນ ໝໍຢຳ. ແລ້ວຈັ່ງໃດ ນ້ອງຢຳກັບເຈົ້າກໍເປັນໝູ່ກັນຢູ່ບໍ່? ບໍ່. ໂອ້ ໂດຍ. ເຂົາກໍຢ້ານເປັນ ຢ້ານເຈົ້າເປັນຄືນ້ອງຢຳ. ໂອ້ຍ ຖ້າໄດ້ແຮ່ງຢາກໄດ້ແຫຼະເນາະ. ບໍ່ມີໃຜດອກວ່າຢາກເປັນແບບນີ້. ຖ້າໄດ້ກໍຊິເອົາເນາະ. ໂດຍ. ໂດຍ. ບໍ່ແນ່ ແຕ່ບຸນ ແຮ່ງຢາກສະບາຍແລ້ວເຮົາກໍ ແຕ່ ແຮ່ງຢາກມີເຮືອນເປັນຂອງເຈົ້າຂອງເນາະ. ໂດຍ. ບໍ່ ກະບໍ່ແມ່ນວ່າຊັ້ນດອກ ຢ້ານວ່ານ້ອງຫຼິ້ນຄືນ້ອງຢຳ ກະບໍ່ຮູ້ວ່ານ້ອງຢຳຫຼິ້ນດອກ ແຕ່ວ່າກະຢ້ານເປັນຄືແບບນັ້ນນະນະ. ໂດຍ. ທີ່ເພິ່ນໃຫ້ມາກະຢ້ານໄປເຮັດຄືນ້ອງຢຳ ເພິ່ນກະຢ້ານ ເພາະວ່າພໍ່ແມ່ພີ່ນ້ອງເພິ່ນກະຕ້ອງເບິ່ງຫຼາຍໆ ອ້ອມຫຼາຍໆດ້ານກ່ອນເດ້. ໂດຍ. ເພິ່ນກະຢ້ານຄືກັນເນາະ ຄັນບໍ່ເປັນກະດີ ດີແລ້ວທີ່ຄິດຢາກໄດ້ຢາກມີ ເພາະວ່າເຮົາເລີ່ມອາຍຸຫຼາຍຂຶ້ນເດ້ນ້ອງເດ້. ໂດຍ. ເລີ່ມອາຍຸຫຼາຍຂຶ້ນແລ້ວ ໃຜກະດູແລເຮົາບໍ່ໄດ້ນອກຈາກຕົວເອງອີ່ຫຼີ. ພໍ່ແມ່ກະ ແມ່ກະຊິສ່ຳໃດ ເພິ່ນກະມີລູກຂອງເພິ່ນອີກບາງເທື່ອເນາະ. ໂດຍ. ເຮົາກະເລີ່ມໃຫຍ່ຂຶ້ນ ມີແຕ່ດູແລເຈົ້າຂອງ ຄັນມີກະຮັກສາດູແລໃຫ້ດີໆ ເພິ່ນກະແຮ່ງແພງແຮ່ງດຸດຕົນສົງສານ ບໍ່ເຮັດແນວບໍ່ດີ ເຮັດແຕ່ແນວດີໆ ຊ່ອຍວຽກພໍ່ແມ່ລຸງປ້າ. ເມື່ອກີ້ນີ້ມາແຕ່ໃສ? ມາແຕ່ເອົາຟືນ ຊ່ອຍເພິ່ນ. ໂດຍ. ໂອ້ ເພິ່ນໃຫ້ 20 ພັນ. ເພິ່ນໃຫ້ 20 ພັນ. ໂດຍ. ຄັບ ເອົາຟືນຂຶ້ນລົດໃຫ້ເພິ່ນ. ໂດຍ. ດີໆໆນະ. ຍາມນີ້ມະຂາມກະເບິດ ບໍ່ໄດ້ໄປແກະອີກບໍ່? ບໍ່. ບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍເນາະ. ເມື່ອຍ ເມື່ອຍບໍ່? ໂດຍ. ເພາະຫາກະດີເປັນໄຂ້ເນາະ. ໂດຍ. ຂຶ້ນສູງພັດຊິວິນຫົວຊີ້ແຫຼະ ຫ້ວຍ. ໂດຍໆ ນະ ໄປພີ່ນ້ອງ. ເປັນຈັ່ງໃດຄືຫາຍໃຈຝືດຕະຫຼອດນີ້? ຈັກ. ເມື່ອຍໆບໍ່? ໂດຍ. ຍັງບໍ່ທັນຊ່ວງຈະໄຂ້ວ່າຊັ້ນເຖາະເນາະ. ເອົ້າ ພໍ່ແມ່ພີ່ນ້ອງ ບ່າວນົງກໍຈັກຊິຖາມອີ່ຫຍັງ ກໍຄືພໍ່ແມ່ພີ່ນ້ອງເຫັນລະ ເຮືອນເພິ່ນກໍສະພາບແບບນີ້. ນ້ອງເພິ່ນກໍອາໄສຢູ່ຜູ້ດຽວແຫຼະ ເຂົ້ານ້ຳຊາມປາ ເພິ່ນກໍອາໄສລຸງປ້າກິນນຳເພິ່ນ. ຖ້າມື້ໃດບໍ່ມີເຂົ້າກໍບໍ່ຮູ້ວ່າຊິກິນນຳໃຜເນາະ. ໂດຍ. ໂອ້ ໂຕ ມີແຕ່ເຂົ້ານີ້ ຍາມອາຫານນີ້ເຈົ້າເຮັດຈັ່ງໃດກິນແທ້? ຫາກິນເອງບາງທີ. ໂອ້ ມີຫຍັງກໍກິນອັນນັ້ນ. ໂດຍ. ກິນກໍບໍ່ພໍອີ່ມຊ້ຳບາງເທື່ອ. ໂອ້ ກິນພໍອຸ່ນທ້ອງແລ້ວກໍໄປຕໍ່. ໂດຍ. ບາງຄົນກໍສົງໄສວ່າເຈົ້ານອນໃນນີ້ອີ່ຫຼີບໍ່ ເຂົາວ່າ. ບໍ່ຮູ້ຄືກັນເດີ ພໍ່ແມ່ພີ່ນ້ອງ ຈັກວ່າເພິ່ນນອນນີ້ ຫຼືເພິ່ນນອນໝ່ອງອື່ນ ກໍພໍ່ແມ່ພີ່ນ້ອງກໍເບິ່ງເອົານະ. ຄືຊິນອນນີ້ດອກ ຕ່າງແຕ່ວ່ານ້ອງເພິ່ນບໍ່ໄດ້ສັ່ນອັນນີ້ອອກຊື່ໆເນາະ. ມື້ໜ້າມື້ໃນຖ້າ ແບບວ່າມັນບໍ່ງາມແລ້ວກໍເລີຍປະໄວ້ຊະ. ສັ່ນຈັ່ງໃດກໍສັ່ນ. ເບິ່ງໃນໃສກໍບໍ່ງາມ ເບິ່ງໃນໃສກໍບໍ່ງາມ ກໍເລີຍປະ. ມື້ໜ້າຖ້າເພິ່ນມາຖ່າຍສັ່ນຕົວນີ້ອອກ. ໂດຍ. ສັ່ນມາພີ້ກໍໄດ້ ໃຫ້ມັນງາມໆ ປອກຜ້າຫົ່ມກໍພັບໃຫ້ເພິ່ນ ຍາມອ້າຍເພິ່ນມາຖ່າຍເດ້ ກໍພັບໃຫ້ເພິ່ນເຫັນເປັນລະບຽບຈົບງາມ. ແນ່ນອນແຫຼະ ຜູ້ຊາຍສ່ວນຫຼາຍ ຄືພໍ່ແມ່ພີ່ນ້ອງກໍຮູ້ກັນ ຜູ້ຊາຍມັນບໍ່ຄືຈິດໃຈຜູ້ຍິງນະ ນອນໃສຄ່ຳໃສນອນຫັ້ນ ຜູ້ຊາຍສ່ວນຫຼາຍ ໄວລຸ້ນພ້ອມ ພໍ່ແມ່ພີ່ນ້ອງ. ໄດ້ຍິນວ່າດີໄຂ້ດີໄອກໍມີແຮງແລ້ວ ພໍ່ແມ່ພີ່ນ້ອງ. ຫຼາຍຄົນກໍຢາກໃຫ້ມາຫາ ກໍເອົາ ມາຢ້ຽມຢາມຖາມຂ່າວ ເພາະວ່າເມື່ອກ່ອນກໍໄດ້ມາທັງຄອບຄົວໜຶ່ງ ຄອບຄົວສາວນວນ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍໃຫ້ນ້ອງເພິ່ນພັກຜ່ອນ ຄ່ອຍວ່າກັນໃນມື້ໜ້າມື້ໃນ. ຖ້າຜູ້ໃດຢາກຊ່ອຍເຂົ້ານ້ຳຊາມປານ້ອງເພິ່ນກະຊ່ອຍໄດ້ເດີ ພໍ່ແມ່ພີ່ນ້ອງເນາະ. ບ່າວນົງຍິນດີເປັນສະພານບຸນໃຫ້ ບໍ່ວ່າຈະເປັນເຂົ້າ ຄັນໄດ້ເຂົ້າກໍເພາະວ່າໄດ້ຊ່ອຍເພິ່ນນຳເນາະ. ໂດຍ ຊ່ອຍປ້າລຸງເພິ່ນເນາະ. ໂດຍ. ສົມມຸດວ່າໄດ້ສອບໜຶ່ງ ເອົ້າ ໄດ້ສອບໜຶ່ງກໍໃຫ້ເພິ່ນເອົາໄວ້ໜຶ້ງໃຫ້ເຮົາກິນນະເນາະ. ໂດຍ. ເຖິງເຮົາບໍ່ໄດ້ໜຶ້ງເອງກໍໃຫ້ເພິ່ນໜຶ້ງກິນໃຫ້ ກໍຍັງດີໄປພີ່ນ້ອງນະ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນໄປພີ່ນ້ອງ. ຂອບໃຈຫຼາຍໆເດີນ້ອງເດີ. ໂດຍ ເສຍແຕ່ວ່ານ້ອງຍັງບໍ່ສູ້ກ້ອງໄປພີ່ນ້ອງ. ເພິ່ນບໍ່ຢາກສູ້ກ້ອງ ເພິ່ນຢາກແນມໄປທາງອື່ນເນາະ. ມື້ໜ້າມື້ໃນ ຖ້າອ້າຍລາວເພິ່ນຖ່າຍກະແນມກ້ອງໃຫ້ເພິ່ນແດ່ເດີ. ໂດຍ ເພິ່ນຢາກໃຫ້ເບິ່ງນີ້ແຫຼະ ເບິ່ງແບບນີ້ແຫຼະ. ຍາມເວົ້າກັບເພິ່ນໃຫ້ເບິ່ງກ້ອງ ເບິ່ງກ້ອງອ້າຍລາວ ບໍ່ເບິ່ງກ້ອງຂ້ອຍກໍໄດ້ດອກ. ຫາອ້າຍລາວເພິ່ນມາຖ່າຍ ພໍ່ແມ່ພີ່ນ້ອງເພິ່ນກໍຢາກເບິ່ງ ເບິ່ງສີໜ້າສີຕາເຮົາຫັ້ນແຫຼະນ້ອງເອີຍ. ເອົາ ສູ້ໆເດີ. ມາຢ້ຽມຢາມຖາມຂ່າວຊື່ໆ ມື້ນີ້ເນາະ. ເພິ່ນດີກໍຖືວ່າບ່າວນົງກໍດີໃຈນຳ. ນີ້ແຫຼະພໍ່ແມ່ພີ່ນ້ອງ ສະພາບເຮືອນຂອງນ້ອງເພິ່ນ. ໂຕ ຄວາມລົມຄວາມໜາວນີ້ບໍ່ຕ້ອງຖາມເພິ່ນວ່າ. ໂອ້ ໂຕ ໄປພີ່ນ້ອງ ເອົາ ກໍຊິຈົບພຽງເທົ່ານີ້ກ່ອນເດີ. ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ. ບ່າວນົງຊິໄດ້ອຳລາພາຈາກໄປກ່ອນ. ຕອນນີ້ກໍຕອນຫົວຄ່ຳຫົວແລງ ມື້ນີ້ກໍມາຢ້ຽມຢາມນ້ອງພັດຄືເກົ່າ ພໍ່ແມ່ພີ່ນ້ອງເນາະ. ເອົ້າ ມື້ນີ້ຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງ. ຖ້າຜູ້ໃດຢາກຊ່ອຍນ້ອງພັດ 100 200 ກໍໄດ້ ພໍ່ແມ່ພີ່ນ້ອງ ຢາກໃຫ້ເພິ່ນມີເງິນຊື້ຢູ່ຊື້ກິນຊ່ອຍພໍ່ແມ່ພີ່ນ້ອງ ສາມາດຕິດຕໍ່ໄດ້ເດີ.